ສະບາຍດີນ້ອງໆໝົດຄົນ. ມີນ້ອງໆຫຼາຍໆຄົນສົ່ງຂໍ້ຄວາມເຂົ້າມາໃຫ້ອາຈານສອນວິທີການຂຽນສົມຜົນປະຕິກິລິຍາເຄມີໃຫ້ເນາະ. ການຂຽນສົມຜົນປະຕິກິລິຍາເຄມີນີ້ກໍບໍ່ໄດ້ຍາກເນາະ ຖ້າພວກນ້ອງຮຽນ ແລະກໍປະຕິບັດຕາມທີ່ອາຈານແນະນຳໃຫ້ນີ້ ຄືຕ້ອງມາເລີ່ມມາຈາກຈຸດນີ້ກ່ອນເນາະ. ຄືໃຫ້ພວກນ້ອງຕ້ອງຂຽນສູດເຄມີຂອງທາດປະສົມໃຫ້ເປັນກ່ອນເນາະ. ທາດປະສົມມີພວກໃດແດ່ເນາະ? ກໍເລີ່ມຈາກຕົວນີ້ກ່ອນ ເລີ່ມຈາກອາຊິດ, ບາເຊີ, ເກືອ, ອົກຊິດ. ຫຼັກໆຈະມີຢູ່ສີ່ກຸ່ມນີ້ເນາະ. ນີ້ ອາຊິດນີ້ ພວກນ້ອງຕ້ອງເລີ່ມຕົ້ນຮຽນຈາກອາຊິດ. ອາຊິດນີ້ມີອາຊິດຄລໍຮີລິກ, ອາຊິດໄນຕຣິກ, ອາຊິດຊູນຟູຣິກ, ອາຊິດກາໂບນິກ, ອາຊິດຟອສຟໍຣິກ. ເບິ່ງໂຕນີ້ພື້ນຖານກໍຄືເຮົາຕ້ອງໄດ້ເລົ່າເນາະ. ອາຊິດພວກນີ້ເຮົາຕ້ອງໄດ້ຈື່. ສ່ວນເກືອເນາະ, ສ່ວນບາເຊີ, ເກືອ ແລະ ອົກຊິດນີ້ເຮົາໃຊ້ຄວາມເຂົ້າໃຈເອົາເນາະ. ໃຫ້ພວກນ້ອງຮູ້ໄວ້ວ່າບາເຊີກໍຄື ບາເຊີຄືພວກທີ່ວ່າມີຈຸ OH ຫຼືວ່າເຂົາເອີ້ນວ່າຈຸຮີໂດຣຊິດ ຈຸ OH. ຕົວຢ່າງ ບາເຊີແມ່ນທາດປະສົມລະຫວ່າງໂລຫະກັບຈຸຮີໂດຣຊິດ. ຕົວຢ່າງເດີ ນາຕີເນາະ ນາຕີຢູ່ກັບຈຸຮີໂດຣຊິດກໍຄື OH ນີ້. ແລ້ວເຮົາຢາກຂຽນສູດເຄມີເປັນ ກໍຄືເຮົາຕ້ອງຮູ້ຄ່າເຄມີ. ຄ່າເຄມີຄືພວກໃດ? ນີ້ ໃຫ້ພວກນ້ອງຮູ້ໂຕທີໜຶ່ງເລີຍກໍຄື ອົກຊີເທົ່າກັບລົບ 2, ຮີໂດຣເຊນເທົ່າກັບບວກ 1. ຈຸ 1A ທຸກໆທາດທີ່ວ່າຢູ່ໃນຈຸ 1A ຄ່າເຄມີຈະເທົ່າບວກ 1, ຈຸ 2A ຄ່າເຄມີເທົ່າບວກ 2 ແລ້ວກໍຈຸ 3A ຄ່າເຄມີເທົ່າບວກ 3. ແລ້ວຈຳເປັນເຮົາຕ້ອງຈື່ໝົດທຸກທາດບໍ່ເນາະ? ກໍຄືຈຸ 1A ນີ້ຈະມີຢູ່ຫົກທາດ, ແຕ່ວ່າຖ້າພວກນ້ອງຢ່າງໜ້ອຍຈື່ບໍ່ໄດ້ເດີ ໃຫ້ຈື່ນາຕີກາລີ, ຈື່ເອົາທາດທີ່ວ່າໄດ້ໃຊ້ຫຼາຍ ແລ້ວກໍເວລາກວດກາ ເວລາເສັງມີຕະຫຼອດເນາະ. ຈື່ເອົາຕົວນີ້ກ່ອນ ກາລີ ນາຕີ. ຈຸ 2A ຈື່ກັນຊີ ມາເຢເນາະ. ສ່ວນຈຸ 3A ນີ້ຈື່ແຕ່ທາດດຽວ. ຄ່າເຄມີທີ່ພວກນ້ອງຕ້ອງໄດ້ຈື່ພື້ນຖານຫຼັກໆເລີຍ ເລີ່ມຕົ້ນມາຈາກຈຸດນີ້ ຈື່ເທົ່ານີ້ພໍເນາະ. ເພາະວ່າທາດເຄມີມີເປັນຮ້ອຍເປັນພັນທາດ, ຖ້າພວກນ້ອງຈະຈື່ໃຫ້ໝົດ ມັນຍາກ ແລ້ວກໍເປັນໄປໄດ້ຍາກເນາະ. ສະນັ້ນ ຈື່ແຕ່ເທົ່ານີ້ ທີ່ເຫຼືອໃຊ້ຄວາມເຂົ້າໃຈເອົາ. ເບິ່ງຕາມທີ່ອາຈານຈະອະທິບາຍຕໍ່ໄປນີ້ເນາະ. ນີ້ ເວລານີ້ເຮົາຮູ້ແລ້ວວ່າຈຸ OH ນີ້ຄ່າເຄມີກໍຄືລົບ 1 ຫຼືວ່າ 1 ເນາະ. ສ່ວນນາຕີນີ້ 1 ເທົ່າກັນ. ສະນັ້ນ 1 1 ຄືກັນ. ເວລາເຮົາຂຽນສູດກໍຈະບໍ່ມີຮອຍແບບນີ້. ຖ້າເປັນກາລີເດ້ກໍຄືກັນເນາະ. ກາລີຄ່າເຄມີຈຸ 1A ຈຸ 1A ຄ່າເຄມີ 1 ຢູ່ກັບ OH ກໍຈະຂຽນສູດໄດ້ແບບນີ້. ຖ້າເປັນກັນຊີ ກັນຊີຢູ່ຈຸ 2A ຄ່າເຄມີແມ່ນ 2 ເນາະ, ຄ່າເຄມີ 2 ເມື່ອມາຢູ່ກັບ OH OH ນີ້ມັນ 1 ສະນັ້ນ OH ນີ້ 1 ກັນຊີ 2 ເຮົາຕ້ອງຫ້ອຍ 2 ຫຼືວ່າເວົ້າງ່າຍໆກໍຄືຄູນ 2 ໃສ່ OH ຫ້ອຍ 2 ໃສ່ຈຸ OH ນີ້ ສູດມັນຈຶ່ງເປັນແບບນີ້ເນາະ. ເວລານີ້ຖ້າເປັນອາລູມິນີອອມ ອາລູມິນີອອມຢູ່ຈຸ 3A ນີ້ ສະນັ້ນຕົວນີ້ຕ້ອງຄ່າເຄມີ 3 ກໍຄືເຮົາຕ້ອງຫ້ອຍ 3 ໃສ່ຈຸຮີໂດຣຊິດ. ສູດຂອງບາເຊີຈະມີ OH ຢູ່ທາງຫຼັງ, ຕົວຢູ່ທາງໜ້າຈະເປັນໂລຫະເນາະ. ສ່ວນສູດຂອງເກືອ ສູດຂອງເກືອກໍຄືໂລຫະຢູ່ກັບເຄົ້າອາຊິດ. ອາຊິດ ພວກນ້ອງສັງເກດເບິ່ງເດີ ບາເຊີຈະມີ OH ຢູ່ທາງຫຼັງ, ອາຊິດຈະມີຮີໂດຣເຊນຢູ່ທາງໜ້ານີ້ ອາດຈະເປັນໜຶ່ງໂຕ ສອງໂຕ ສາມໂຕເນາະ ກໍໄດ້ນີ້ ໂຕຮີໂດຣເຊນນີ້. ແລ້ວເຄົ້າອາຊິດ ເຄົ້າອາຊິດຄືພວກໃດ? ເຄົ້າອາຊິດກໍຄືໂຕທີ່ຢູ່ທາງຫຼັງຮີໂດຣເຊນນີ້, ໂຕທີ່ຢູ່ທາງຫຼັງຮີໂດຣເຊນນີ້ເຮົາເອີ້ນວ່າເຄົ້າອາຊິດ. ໂລຫະ ໂລຫະແມ່ນພວກໃດ? ໂລຫະກໍຄືໂຕທີ່ຢູ່ທາງໜ້າບາເຊີນີ້ເດ້. ຕົວຢ່າງວ່ານາຕີເນາະ ນາຕີມາຢູ່ກັບໂຕເຄົ້າອາຊິດຄລໍລົວນີ້ກໍຈະເປັນນາຕີຄລໍລົວ. ນາຕີເຮົາຮູ້ແລ້ວວ່າຄ່າເຄມີເທົ່າ 1 ກໍຄືຢູ່ຈຸ 1A. ຄລໍລົວ ເຮົາສັງເກດເບິ່ງ ຄລໍລົວໃນໂຕເຄົ້າອາຊິດນີ້ກໍຄືຄ່າເຄມີ 1 ຄືກັນ. ທີນີ້ມາເບິ່ງ ຖ້າວ່າເປັນນາຕີມາຢູ່ກັບ NO3 ແບບນີ້ NO3 ພວກນ້ອງສັງເກດເບິ່ງ NO3 ນີ້ຈະມີຄ່າເທົ່າໃດ? ເຮົາສັງເກດເບິ່ງໂຕຮີໂດຣເຊນນີ້ ຖ້າຮີໂດຣເຊນມີແຕ່ຕົວດຽວເນາະ ກໍຄືມີແຕ່ຕົວຫ້ອຍຕົວດຽວ ສະແດງວ່າ NO3 ນີ້ຄ່າເຄມີກໍເທົ່າ 1 ຄືກັນ. ໃນເມື່ອ 1 1 ເທົ່າກັນຈຶ່ງບໍ່ມີຫ້ອຍເນາະ. ທີນີ້ຖ້າວ່າສົມມຸດວ່າກາລີເດີ ກາລີຢູ່ຈຸ 1A ແມ່ນບໍ່? ຄ່າເຄມີເທົ່າ 1 ມາຢູ່ກັບ SO4 SO4 4. ພວກນ້ອງສັງເກດເບິ່ງ SO4 ນີ້ ມີຕົວຮີໂດຣເຊນ ມີຕົວຫ້ອຍສອງແມ່ນບໍ່? ສະແດງວ່າຈຸຕົວເຄົ້າອາຊິດນີ້ມີຄ່າເຄມີສອງ. ຖ້າຮີໂດຣເຊນມີຫ້ອຍສອງແບບນີ້ ສະແດງວ່າຕົວເຄົ້າອາຊິດນີ້ມີຄ່າເທົ່າກັບສອງ. ແລ້ວໃນເມື່ອກາລີເທົ່າໜຶ່ງແມ່ນບໍ່? ກາລີເທົ່າໜຶ່ງ ຈຸນີ້ເທົ່າ SO4 ເທົ່າສອງ ສະແດງວ່າກາລີນີ້ບໍ່ເທົ່າແລ້ວບໍ່? ເຮົາຕ້ອງຫ້ອຍສອງໃສ່ກາລີ ເພື່ອໃຫ້ຕົວຫ້ອຍສອງ ສອງຄູນໜຶ່ງນີ້ໃຫ້ສອງ ສອງເທົ່າກັນ ແບບນີ້ເນາະ. ໃນເມື່ອເຮົາເຂົ້າໃຈຂຽນແບບນີ້ແລ້ວ ກໍຈະໄດ້ສູດແບບນີ້. ແລ້ວຖ້າເປັນມາເຢ ມາເຢ ມາຢູ່ກັບ SO4 ເດີ ມາເຢ ຄ່າເຄມີແມ່ນສອງເນາະ ຈຸ 2A ເດ້ SO4 ນີ້ກໍຄືຄ່າເທົ່າກັບສອງຄືກັນ. ໃນເມື່ອສອງ ສອງເທົ່າກັນກໍຈະບໍ່ມີຫ້ອຍເນາະ ບໍ່ມີຫ້ອຍ. ແຕ່ວ່າຖ້າວ່າເປັນອາລູມິນີອອມເດີ ອາລູມິນີອອມເນາະ ຢູ່ກັບ SO4 SO4 ພວກນ້ອງສັງເກດເບິ່ງ ອາລູມິນີອອມຢູ່ຈຸ 2A ຄ່າເຄມີເທົ່າສອງເນາະ ຄ່າເຄມີເທົ່າສອງ ສ່ວນ SO4 ນີ້ຄ່າເຄມີເທົ່າສອງ. ສະນັ້ນໃນເມື່ອຕົວນີ້ສອງ ຕົວນີ້ສາມ ມັນບໍ່ເທົ່າກັນແມ່ນບໍ່? ສະແດງວ່າເຮົາຕ້ອງຫ້ອຍສອງໃສ່ອາລູມິນີອອມ ເພື່ອໃຫ້ສອງຄູນສາມນີ້ເປັນຫົກ ແລ້ວຫ້ອຍສອງໃສ່ຈຸ SO4 ນີ້ ຫ້ອຍສອງໃສ່ເຮົາ ເມື່ອມັນເປັນຈຸແບບນີ້ ເຮົາຕ້ອງໃສ່ວົງເລັບໃສ່ເນາະ ວົງເລັບໃສ່ແບບນີ້ ແລ້ວກໍຫ້ອຍສອງໃສ່ນີ້ ເຮົາກໍຈະໄດ້ສູດແບບນີ້ເນາະ ອາລູມິນີອອມຫ້ອຍສອງ SO4 ຫ້ອຍສອງ ນີ້ ເຮົາຕ້ອງຂຽນສູດແບບນີ້ໃຫ້ເປັນກ່ອນ ເວລາເຮົາໄປຂຽນສົມຜົນ ເຮົາຈຶ່ງສາມາດຂຽນໄດ້ເນາະ. ຖ້າພວກນ້ອງເຂົ້າໃຈຈຸດນີ້ ດຽວວິດີໂອຕໍ່ໄປອາຈານຈະສອນວິທີຂຽນສົມຜົນໃຫ້ ແລ້ວແຕ່ລະຄົນກໍຈະຂຽນໄດ້ງ່າຍໆເນາະ. ຖ້າພວກນ້ອງຜ່ານຈຸດນີ້ໄປ ກໍຄືວິຊາເຄມີນີ້ເກັ່ງເລີຍ. ຖ້ານ້ອງໃດທີ່ວ່າມີເປົ້າໝາຍຢາກເສັງເຂົ້າ ຢາກຮຽນສາຍພະຍາບານ ສາຍແພດສາດພວກນີ້ເນາະ ແລ້ວກໍຢາກກຽມເສັງນັກຮຽນເກັ່ງ ຫຼືວ່າ ມ.1 ມ.4 ຫາ ມ.7 ຢາກໄດ້ວິຊາເຄມີ ກໍຄືຕັ້ງໃຈເບິ່ງຕົວທີ່ອາຈານອະທິບາຍໃຫ້ນີ້ ເກັ່ງແນ່ນອນເນາະ. ບໍ່ເກັ່ງກໍສາມາດຜ່ານໄດ້ແລ້ວ ວິຊາເຄມີນີ້ສະບາຍເນາະ. ທີນີ້ອົກຊິດເດ້ ອົກຊິດກໍຄືທາດປະສົມທີ່ວ່າມີອົກຊີເຈນຢູ່ນຳ ມີທາດໃດທາດໜຶ່ງເນາະ ມີສອງທາດ ມີສອງທາດ ເຊິ່ງວ່າໜຶ່ງໃນສອງນັ້ນຕ້ອງເປັນອົກຊີເຈນທາດໜຶ່ງ ສ່ວນອີກທາດໜຶ່ງຈະເປັນທາດໃດກໍໄດ້. ສົມມຸດເດີ ຮີໂດຣເຊນ ຮີໂດຣເຊນເນາະ ຢູ່ກັບອົກຊີເຈນ ອັນນີ້ເຮົາກໍເອີ້ນວ່າທາດປະສົມອົກຊິດຄືກັນ. ອົກຊີເຈນຄ່າເຄມີແມ່ນສອງ ຫຼືວ່າລົບສອງແມ່ນບໍ່? ສ່ວນຮີໂດຣເຊນແມ່ນໜຶ່ງ ສະນັ້ນຕົວນີ້ໜຶ່ງ ອົກຊີສອງ ນີ້ ເວລາຂຽນສູດເຮົາຈຶ່ງຫ້ອຍສອງໃສ່ໂຕຮີໂດຣເຊນນີ້ ເພື່ອໃຫ້ສອງຄູນໜຶ່ງເປັນສອງ ໃຫ້ມັນເທົ່າກັນ. ນີ້ ເວລານີ້ສູດຂອງນ້ຳເຮົາຈຶ່ງຂຽນໄດ້ແບບນີ້ ເຫັນບໍ່? ນ້ຳນີ້ຖ້າວ່າຈັດກໍຈະເປັນຈັດຢູ່ໃນທາດປະສົມອົກຊິດເນາະ ແບບນີ້. ແລ້ວຖ້າວ່ານາຕີ ນາຕີ ໂຄລົວ ນາຕີເນາະ ມາຢູ່ກັບອົກຊີເຈນ ນາຕີ ເມື່ອກີ້ອາຈານບອກຈື່ແລ້ວບໍ່? ຈື່ວ່າຈຸ 1A ນາຕີ ຄ່າເຄມີເທົ່າໜຶ່ງ ອົກຊີເທົ່າສອງ ສະນັ້ນເຮົາກໍຕ້ອງຫ້ອຍສອງໃສ່ແບບນີ້. ຖ້າວ່າເປັນກັນຊີ ຫຼືວ່າແຄນຊຽມນີ້ເນາະ ກັນຊີຄ່າເຄມີສອງ ອົກຊີຄ່າເຄມີສອງ ສອງ ສອງເທົ່າກັນ ເວລາເຮົາຂຽນສູດເຮົາກໍຈະບໍ່ມີຫ້ອຍ ເທົ່າກັນເນາະ. ຖ້າວ່າເປັນທາດອາລູມິນີອອມ ອາລູມິນີອອມຄ່າເຄມີແມ່ນສາມ ອົກຊີແມ່ນສອງ ໃນເມື່ອຕົວນີ້ຄ່າເຄມີສາມເນາະ ຕົວນີ້ຄ່າເຄມີສອງ ມັນບໍ່ເທົ່າກັນແມ່ນບໍ່? ເຮົາຢາກໃຫ້ເທົ່າກັນກໍຄື ຄູນສອງໃສ່ຕົວສາມນີ້ໃຫ້ເປັນຫົກ ແລ້ວກໍຄູນສາມໃສ່ສອງນີ້ໃຫ້ເປັນຫົກ. ສະນັ້ນສະຫຼຸບສູດ ເວລາເຮົາຂຽນສູດຂອງຕົວນີ້ ເຮົາຈຶ່ງມີຫ້ອຍສອງ ແລ້ວກໍຫ້ອຍສາມນີ້ ເພື່ອໃຫ້ມັນເທົ່າກັນ. ທີ່ມາຂອງຕົວຫ້ອຍກໍຄືເບິ່ງຄ່າເຄມີເນາະ ແລ້ວຄ່າເຄມີເຮັດແນວໃດເຮົາຈຶ່ງຈື່? ໜຶ່ງ ໃຫ້ພວກນ້ອງຈື່ຕົວທີ່ອາຈານຂຽນຢູ່ນີ້ ກໍຄືອົກຊີເທົ່າລົບສອງ ຮີໂດຣເຊນເທົ່າບວກໜຶ່ງເນາະ ຈຸ 1A ຈຸ 2A ແລ້ວກໍຈຸ 3A. ຖ້ານ້ອງໃດຈື່ໄດ້ທຸກທາດທີ່ວ່າຢູ່ໃນຕາຕະລາງກໍດີ ແຕ່ວ່າຖ້າຈື່ບໍ່ໄດ້ກໍຈື່ເທົ່າທີ່ອາຈານແນະນຳໃຫ້ນີ້ກໍຜ່ານແລ້ວເນາະ. ນີ້ ສ່ວນອາຊິດທີ່ເຮົາຕ້ອງໄດ້ເລົ່າກໍຄືພວກນ້ອງໄປເລົ່າພວກນີ້ເດີ ແລ້ວລາຍລະອຽດແຕ່ລະສູດມັນຈະມີຫຼາຍກວ່ານີ້ ແຕ່ວ່າໃຫ້ພວກນ້ອງຈື່ຫຼັກໆພື້ນຖານແມ່ນຕົວນີ້ກ່ອນເນາະ. ລາຍລະອຽດມີແຕ່ວ່າພວກນ້ອງ ລາຍລະອຽດ ພວກນ້ອງໄປເບິ່ງຢູ່ໃນປຶ້ມນີ້ເດີ ປຶ້ມລວມສູດເຄມີຈະມີ ໝົດທຸກຢ່າງຢູ່ໃນນີ້ເນາະ ເລີ່ມແຕ່ພື້ນຖານອາຊິດບາເຊີ ການຂຽນສັງສາສົມຜົນເຄມີເນາະ ສູດລວມແຕ່ ມ.3 ຫາ ມ.7 ມີຕົວຢ່າງໃຫ້ເນາະ ຢູ່ໃນນີ້ ມີແຕ່ໄປເບິ່ງຢູ່ໃນນີ້ເພີ່ມເຕີມ. ສຳລັບພວກສູດ ແຕ່ລະສູດນີ້ວ່າມີຊື່ແນວໃດນະ ໄປເບິ່ງເພີ່ມເຕີມເດີ ໂຕນີ້ອາຈານແນະນຳໃຫ້ເນາະ. ແລ້ວໃນເມື່ອພວກນ້ອງເຂົ້າໃຈແບບນີ້ແລ້ວ ເວລາເພິ່ນໃຫ້ສົມຜົນປະຕິກິລິຍາມາ ຕົວຢ່າງ ເວລາເພິ່ນໃຫ້ແບບນີ້ມາເດີ ສົມມຸດນາຕີຄລໍລົວ ບວກໃຫ້ການຊີອົກຊິດ ແບບນີ້ວ່າຈະໄດ້ແບບໃດ? ພວກນ້ອງສັງເກດເບິ່ງເດີ ມີແຕ່ວ່າສະຫຼັບປ່ຽນບ່ອນກັນ ນາຕີໄປປ່ຽນບ່ອນຂອງການຊີ ແລະ ການຊີມາປ່ຽນບ່ອນຂອງນາຕີ. ເວລານີ້ການຊີກໍຈະໄດ້ວ່ານາຕີມາປ່ຽນບ່ອນຂອງການຊີໂຕນີ້ເດີ ຈະໄດ້ນາຕີມາຢູ່ກັບອົກຊີ. ໃນເມື່ອເຮົາຮູ້ຄ່າເຄມີແລ້ວ ອົກຊີເທົ່າ 2 ບໍ່ ນາຕີເທົ່າ 1 ສະນັ້ນເຮົາຈະຫ້ອຍ 2 ໃສ່ໂຕນີ້ ນີ້ ແລ້ວບວກໃຫ້ການຊີ ການຊີມາປ່ຽນບ່ອນຂອງນາຕີ ສະແດງວ່າການຊີມາຢູ່ກັບຄລໍລົວ ແບບນີ້ ການຊີຄ່າເຄມີເທົ່າ 2 ແມ່ນບໍ່? ສ່ວນຄລໍລົວນີ້ 1 ສະນັ້ນເຮົາຕ້ອງຫ້ອຍ 2 ໃສ່ຄລໍລົວ ນີ້ ເຮົາຈຶ່ງສາມາດຂຽນສົມຜົນໄດ້ແບບນີ້ ແລ້ວເຮົາຈຶ່ງສັງສາໃສ່ ເຮົາຈຶ່ງສັງສາໃສ່. ສະນັ້ນມີແຕ່ວ່າໃຫ້ພວກນ້ອງໄປເບິ່ງພື້ນຖານໂຕນີ້ໃຫ້ເຂົ້າໃຈ ເຂົ້າໃຈໂຕນີ້ກ່ອນ ແລ້ວວິດີໂອຕໍ່ໄປອາຈານຈຶ່ງມາຍົກຕົວຢ່າງເພີ່ມເຕີມວິທີການຂຽນສົມຜົນປະຕິກິລິຍາເຄມີໃຫ້ເພີ່ມເຕີມເດີ. ຄືພວກນ້ອງເລີ່ມຈາກຈຸດນີ້ ຖ້າເຂົ້າໃຈຈຸດນີ້ແລ້ວ ທີ່ເຫຼືອກໍມີແຕ່ວ່າໄປເບິ່ງການຂຽນ ແລະ ກໍສັງສາສົມຜົນປະຕິກິລິຍາເຄມີເນາະ.